ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ແລະ ການຈັດຕັ້ງປະຕິບັດແຜນ 4 ເດືອນຕົ້ນປີ 2025 ຂອງພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ຢູ່ທີ່ກົມສ່ວຍສາອາກອນ, ໂດຍການເຂົ້າຮ່ວມຂອງທ່ານ ພູວົງ ກິດຕະວົງ ລັດຖະມົນຕີກະຊວງການເງິນ, ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານວ່າ ຜ່ານການຈັດຕັ້ງປະຕິບັດທັງໝົດ 18 ມາດຕະການ ແລະ ເພື່ອຮັບປະກັນໃນການປະຕິບັດລາຍຮັບຄຸ້ມຄອງລາຍຈ່າຍ ໃນການບັນລຸຕາມລະດັບຄາດໝາຍ, ພະແນກການເງິນນະຄອນຫຼວງວຽງຈັນ ກໍໄດ້ຄົ້ນຄວ້າຜັນຂະຫຍາຍອອກເປັນມາດຕະການຈຸດສຸມ 35 ມາດຕະການ, ເຮັດໃຫ້ສາມາດຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ. ເຊິ່ງການປະຕິບັດງົບປະມານແຫ່ງລັດປີ 2024 ໃນນັ້ນ ດ້ານລາຍຮັບແຜນການສາມາດປະຕິບັດໄດ້ 10,568.71 ຕື້ກີບ, ເທົ່າກັບ 142.76 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນ 3,000 ກວ່າຕື້ກີບ, ທຽບໃສ່ປີທີ່ຜ່ານມາລື່ນ 93 ສ່ວນຮ້ອຍ. ສ່ວນດ້ານລາຍຈ່າຍປະຕິບັດໄດ້ 1,000 ກວ່າຕື້ກີບ, ເທົ່າກັບ 99 ສ່ວນຮ້ອຍຂອງແຜນການປີ, ຖືວ່າສາມາດປະຕິບັດລາຍຈ່າຍ. ສ່ວນມາດຕະການພົ້ນເດັ່ນໃນການຈັດຕັ້ງປະຕິບັດແຜນງົບປະມານໃນໄລຍະ 1 ປີທີ່ຜ່ານມາ ແມ່ນການອັດຊ່ອງວ່າງການຮົ່ວໄຫຼຂອງລາຍຮັບງົບປະມານ, ໂດຍສຸມໃສ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ. ໄດ້ຫັນເອົາຫົວໜ່ວຍຈຸນລະວິສາຫະກິດທີ່ມີລາຍຮັບປະຈຳປີເກີນ 400 ລ້ານກີບຂຶ້ນໄປ ທີ່ເຄີຍເສຍອາກອນແບບມອບເໝົາໃນເມື່ອກ່ອນ, ຫັນເຂົ້າສູ່ລະບົບອາກອນມູນຄ່າເພີ່ມ, ຄຽງຄູ່ການຕິດຕັ້ງໂປຣແກຣມບັນຊີທີ່ສາມາດອອກໃບເກັບເງິນອາກອນມູນຄ່າເພີ່ມທົ່ວເກົ້າເມືອງ, ເຊິ່ງເປົ້າໝາຍຫັນເຂົ້າສູ່ລະບົບອາກອນມູນຄ່າເພີ່ມໃນທົ່ວນະຄອນຫຼວງ ມີຈຳນວນ 25,443 ພື້ນຖານ, ໄດ້ເປັນເຈົ້າການລົງຊຸກຍູ້ຫົວໜ່ວຍທຸລະກິດຢ່າງເຖິງຖອງ, ເຮັດໃຫ້ຫົວໜ່ວຍທຸລະກິດມາແຈ້ງມອບອາກອນກຳໄລເພີ່ມຂຶ້ນ, ສາມາດຈັດເກັບໄດ້ 654.94 ຕື້ກີບ, ທຽບໃສ່ໄລຍະດຽວປີທີ່ຜ່ານມາ ລື່ນ 46 ສ່ວນຮ້ອຍ, ອາກອນເງິນເດືອນຈັດເກັບໄດ້ 2,196.7 ຕື້ກີບ, ທຽບໃສ່ໄລຍະດຽວກັນປີທີ່ຜ່ານມາເພີ່ມຂຶ້ນ 2,000 ຕື້ກີບ, ໄດ້ສຸມໃສ່ຊອກຄົ້ນແຫຼ່ງລາຍຮັບທີ່ເປັນທ່າແຮງບົ່ມຊ້ອນ ແລະ ອື່ນໆ. ທ່ານ ວຽງສາລີ ອິນທະພົມ ຍັງໃຫ້ຮູ້ວ່າ ໃນປີ 2025 ພະແນກການເງິນນະຄອນຫຼວງວຽງຈັນ ຈະສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ຂອງນະຄອນຫຼວງວຽງຈັນ, ລວມທັງບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດໃຫ້ສຳເລັດ ແລະ ທົບທວນບັນດານະໂຍບາຍ, ມາດຕະການທີ່ໄດ້ກຳນົດໄວ້ ແລະ ປະຕິບັດແຜນງົບປະມານປີ 2025 ໃຫ້ບັນລຸຄາດໝາຍ. ໃນຕອນທ້າຍຍັງໄດ້ສະເໜີກະຊວງການເງິນພິຈາລະນາຄົ້ນຄວ້າຊ່ວຍນະຄອນຫຼວງວຽງຈັນຕໍ່ກັບງົບປະມານຮັບໃຊ້ເຂົ້າໃນວຽກງານສຳຄັນ, ການກະກຽມການເປັນເຈົ້າພາບກິລາຂອງນະຄອນຫຼວງວຽງຈັນ, ການປັບປຸງພື້ນຖານໂຄງລ່າງ ເພື່ອກະກຽມສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ຊຳລະໜີ້ສິນ, ວຽກງານຮີບດ່ວນໃນການປັບປຸງເສັ້ນທາງເພື່ອຕ້ອນຮັບການປະຊຸມອາຊຽນ, ໂດຍອີງໃສ່ງົບປະມານເງິນເກີນແຜນທີ່ສູນກາງມອບໃຫ້ນະຄອນຫຼວງວຽງຈັນ ໃນການນຳໃຊ້ເຂົ້າໃນການພັດທະນາພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ ຈຳນວນ 50 ສ່ວນຮ້ອຍຂອງເງິນເກີນແຜນ ເປັນຈຳນວນ 753.72 ຕື້ກີບຂອງນະຄອນຫຼວງວຽງຈັນ ໄດ້ນຳໃຊ້ເຂົ້າໃນການແກ້ໄຂໜີ້ສິນ ແລະ ວຽກງານການພັດທະນາພື້ນຖານໂຄງລ່າງ, ເຫັນວ່າງົບປະມານນະຄອນຫຼວງວຽງຈັນແມ່ນບໍ່ພຽງພໍ.